ຕອນນີ້ກໍຮອດເຮືອນເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ. ກຳລັງຊິໄດ້ຂຶ້ນເທິງເຮືອນທ່ານຜູ້ຊົມເອີຍ. ມາພີ່ນ້ອງ ມາລຸ້ນເບິ່ງ ມີຫຍັງແດ່ພີ່ນ້ອງ. ປຸ້ຍປຸ້ຍ ໂອ້ ເມື່ອຍພີ່ນ້ອງເອີຍ ເມື່ອຍອີ່ຫຼີພີ່ນ້ອງເອີຍ. ນີ້ແຫຼະ ນີ້ກະມາໄຂເບິ່ງນຳກັນພີ່ນ້ອງເອີຍ. ມີໃຜດອກ ໂອ້ ແມ່ໄປຫາເຫັດພີ່ນ້ອງເອີຍ ເຫັດປວກ ເຫັດລະໂງກ. ໂອ້ຍ ພີ່ນ້ອງເອີຍ ຊິໄດ້ກິນເຫັດລະໂງກ ແມ່ໄປຫາອີກລະ. ນີ້ ແມ່ໄດ້ໄປຫາເຫັດພີ່ນ້ອງເອີຍ ຫາເຫັດ ກໍໄດ້ເຫັດອັນນີ້ພີ່ນ້ອງເອີຍ ເຫັດລະໂງກ ເຫັດຖ່ານພີ່ນ້ອງເອີຍ. ໂອ້ຍ ທັງໜໍ່ໄມ້ທ່ານຜູ້ຊົມເອີຍ ກໍໄດ້ພໍກິນຄາບເຊົ້າເດ້ທ່ານຜູ້ຊົມເອີຍ. ກາບສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍຊິໄດ້ອອກເມືອຢາມພໍ່ຢາມແມ່ພີ່ນ້ອງເອີຍ ກໍຊິໄດ້ອອກເດີນທາງໄປຄົນດຽວພີ່ນ້ອງເອີຍ ເນື່ອງຈາກວ່ານ້ອງຫຼ້າເພິ່ນກໍໄດ້ຂັບຄາພີ່ນ້ອງເອີຍ ກໍຄາວຽກທ່ານຜູ້ຊົມເອີຍ ກໍເລີຍບໍ່ໄດ້ໄປນຳກັນພີ່ນ້ອງເອີຍ. ກໍນ້ອຍບ່າວລາວໃຕ້ກໍຊິໄດ້ໄປຄົນດຽວພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມີໃນນີ້ພີ່ນ້ອງເອີຍ ຂອງຝາກຂອງຕ້ອນພີ່ນ້ອງເອີຍ. ກະມີຫຍັງກະມາຕິດຕາມຮັບຊົມ ບາດຮອດເຮືອນຮອດຊານຂອງພໍ່ແມ່ນ້ອຍບ່າວລາວໃຕ້ພີ່ນ້ອງເອີຍ ກະຊິໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ມາລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງເອີຍ. ນີ້ ໃນນີ້ແຫຼະພີ່ນ້ອງເອີຍ ວ່າມີຫຍັງແດ່ກະມາລຸ້ນເບິ່ງນຳກັນພີ່ນ້ອງເອີຍ. ຖ້າຮອດເຮືອນຂອງພໍ່ແມ່ນ້ອຍບ່າວລາວໃຕ້ ແລ້ວກະຊິໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມນຳກັນພີ່ນ້ອງເອີຍ. ໄປກັນເລີຍພີ່ນ້ອງເອີຍ. ຕອນນີ້ນ້ອຍບ່າວລາວໃຕ້ກຳລັງຊິໄດ້ອອກເດີນທາງພີ່ນ້ອງເອີຍ ກະດົນແລ້ວພີ່ນ້ອງເອີຍ ກະບໍ່ໄດ້ໄປຫາເພິ່ນ ໄປເບິ່ງໄປຢາມເພິ່ນທ່ານຜູ້ຊົມເອີຍ. ແລ້ວກະບໍ່ຮູ້ວ່າເພິ່ນໄຖໄຮ່ໄຖນາ ໄຖຮຸດໄຮ່ຮຸດນາແລ້ວຫຼືບໍ່ພີ່ນ້ອງເອີຍ ກະຊິໄດ້ມາເບິ່ງມື້ນີ້ແຫຼະທ່ານຜູ້ຊົມເອີຍ. ໄປພີ່ນ້ອງ ໄປກັນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກຳລັງຊິໃກ້ຊິຮອດເຮືອນຂອງພໍ່ແມ່ພີ່ນ້ອງເອີຍ. ໄປກັນເລີຍພີ່ນ້ອງ. ໂອ້ຍ ຕອນນີ້ກໍຮອດເຮືອນເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ. ກຳລັງຊິໄດ້ຂຶ້ນເທິງເຮືອນທ່ານຜູ້ຊົມເອີຍ. ມາພີ່ນ້ອງ ມາລຸ້ນເບິ່ງ ມີຫຍັງແດ່ພີ່ນ້ອງ. ປຸ້ຍປຸ້ຍ ໂອ້ ເມື່ອຍພີ່ນ້ອງເອີຍ ເມື່ອຍອີ່ຫຼີພີ່ນ້ອງເອີຍ. ນີ້ແຫຼະ ໄປກູເອັນຕິຕິ. ເມື່ອຍອີ່ຫຼີພີ່ນ້ອງເອີຍ ແບກ ອັນນີ້ຂີ້ຮຳພີ່ນ້ອງເອີຍ ແລ້ວກະໃນນີ້ກະຊິໄດ້ມາໄຂເບິ່ງ ອັມຕາເຊັດ ໂອ້ຍ ບຶ້ມ ອັນນີ້ຈະເປັນຂີ້ຮຳພີ່ນ້ອງ ຂີ້ຮຳໝູຕາມຊົມເລີຍ ຄອນເທນເນີ ຕາ ສ່ວນໃນນີ້ກະມາໄຂເບິ່ງນຳກັນ ມີໃຜດອກ ໂອ້ ແມ່ໄປຫາເຫັດພີ່ນ້ອງເອີຍ ເຫັດ ເຫັດປວກ ເຫັດລະໂງກ ໂອ້ຍ ພີ່ນ້ອງເອີຍ ຊິໄດ້ກິນເຫັດລະໂງກ ແມ່ໄປຫາອີກລະ ນີ້ພີ່ນ້ອງເອີຍ ຜັກໄຊພີ່ນ້ອງເອີຍ ຜັກໄຊ ແລ້ວກະອັນນີ້ ຊຸບນ້ຳປາລ້າພີ່ນ້ອງເອີຍ ຫຼືວ່າປາແດກ ຕາມຊົມ ປາແດກພີ່ນ້ອງເອີຍ ອັນນີ້ຜັກໄຊ ຕາມຊົມ ຜັກໄຊ ຫຼືວ່າໃບຜັກຫະພີ່ນ້ອງເອີຍ ນີ້ແຫຼະ ປ້າ ພີ່ນ້ອງເອີຍ ຍອດງາມໆ ງາມພີ່ນ້ອງເອີຍ ສ່ວນໃນນີ້ກະເປັນສັດປ່າພີ່ນ້ອງເອີຍ ຊິໃຫ້ເບິ່ງໜ້ອຍໜຶ່ງ ສັດປ່າພີ່ນ້ອງ ແລ່ນພີ່ນ້ອງເອີຍ ໂຕແລ່ນຕາມຊົມ ໃຫ້ໂຕແລ່ນນຳພີ່ນ້ອງເອີຍ ກະປະມານນີ້ແຫຼະພີ່ນ້ອງເອີຍ ກະຊິຈັກໜ້ອຍກະຊິໄດ້ມາອັບເດດການໄຖຮຸດໄຮ່ຮຸດນາຂອງພໍ່ພີ່ນ້ອງເອີຍ ກະຍັງບໍ່ທັນແລ້ວເທື່ອ ທ່ານຜູ້ຊົມເອີຍ ກະຄືທີ່ເຫັນພີ່ນ້ອງ ມາ ມາພີ້ເລີຍບາດນີ້ ເມື່ອຍພີ່ນ້ອງເອີຍ ທາງນີ້ຈະເປັນຫຼານພີ່ນ້ອງເອີຍ ຫຼານ ເພິ່ນກະໄດ້ມານຳພີ່ນ້ອງເອີຍ ຫຼານສາວພີ່ນ້ອງເອີຍ ລູກເຖົ້າອຸ້ຍທາງບ້ານແກ້ງໃຫຍ່ ເພິ່ນກະໄດ້ມາມື້ນີ້ພີ່ນ້ອງເອີຍ ມາຫາພໍ່ ຫຼືວ່າຊິໄດ້ມາຊ່ວຍພໍ່ໄຖນາແຫຼະພີ່ນ້ອງເອີຍ ມາຊິນະ ເສັດແລ້ວ ຄວາມເສັດແລ້ວ ໃກ້ຊິແລ້ວແຫຼະພີ່ນ້ອງເອີຍ ເພິ່ນວ່າ ນ້ອງສາວເພິ່ນວ່າຍັງອີກໄດ້ຢູ່ຫົກເຈັດໄຮ່ພີ່ນ້ອງເອີຍ ກະຊິເບິດແຫຼະ ມາເກືອບບໍ່ທັນພີ່ນ້ອງເອີຍ ເພາະວ່ານ້ອຍບ່າວລາວໃຕ້ກະມາກະບໍ່ຄ່ອຍມີເວລາຫັ້ນແຫຼະພີ່ນ້ອງເອີຍ ກະຄັບຄາວຽກຄາງານຢູ່ທາງຄອບທາງຄົວຄືກັນພີ່ນ້ອງເອີຍ ທາງນັ້ນກະມີວຽກຫຼາຍຄືກັນພີ່ນ້ອງເອີຍ ກະແຕ່ລະມື້ນ້ອຍບ່າວລາວໃຕ້ບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍ ກະໄດ້ເຮັດວຽກເຮັດງານຕະຫຼອດພີ່ນ້ອງເອີຍ ກະເຮັດວຽກເຮືອນວຽກຊານວຽກໄຮ່ການນາແຫຼະພີ່ນ້ອງເອີຍ ຕົກຍາມແດ່ ຍາມລະດູຝົນ ທ່ານຜູ້ຊົມເອີຍ ກະຮອດຍາມນີ້ກະບໍ່ມີວຽກຫຍັງຫຼາຍພີ່ນ້ອງ ກະມີແຕ່ວຽກໄຮ່ວຽກນາພີ່ນ້ອງເອີຍ ເພາະວ່າເຮົາກະເປັນລູກຊາວໄຮ່ຊາວນາເດ້ທ່ານຜູ້ຊົມເອີຍ ກະມີແຕ່ວຽກໄຮ່ວຽກນາແຫຼະພີ່ນ້ອງເອີຍ ກະຈັກບ້ານຄັນນາ ໄຖໄຮ່ໄຖນາ ເຮັດຮົ້ວເຮັດຮາວພີ່ນ້ອງເອີຍ ລ້ອມຮົ້ວລ້ອມຮາວ ອ້ອມໄຮ່ອ້ອມນາທ່ານຜູ້ຊົມເອີຍ ກະປະມານນີ້ແຫຼະ ອີກບໍ່ດົນກະຊິໄດ້ປັກດຳເຂົ້ານາປີອີກແຫຼະທ່ານຜູ້ຊົມເອີຍ ອີກບໍ່ດົນກະຊິໄດ້ປັກດຳພີ່ນ້ອງເອີຍ ກາກະເລີ່ມຍາວແລ້ວພີ່ນ້ອງເອີຍ ພີ່ນ້ອງກະຊິໄດ້ມາຕິດຕາມຮັບຊົມຕື່ມພີ່ນ້ອງເອີຍ ພີ່ນ້ອງເອີຍ ຕອນນີ້ກະມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ ພຸ້ນແຫຼະ ທາງນີ້ຍັງສອງສາມໄຮ່ ສີ່ໄຮ່ພີ່ນ້ອງເອີຍ ຍັງຫົກໄຮ່ ທ່ານຜູ້ຊົມເອີຍ ຍັງບໍ່ທັນໄດ້ໄຖເທິງເຮືອນພີ່ນ້ອງເອີຍ ໜ້າຊິແມ່ນເອົາໄວ້ບ່ອນມັດໝູມັດລ້ຽງ ແບບວ່າລ້ຽງງົວລ້ຽງຄວາຍແຫຼະພີ່ນ້ອງເອີຍ ພຸ້ນແຫຼະທ່ານຜູ້ຊົມ ທາງນັ້ນນ້ອງຊາຍເພິ່ນກະໄດ້ໄຖນາພີ່ນ້ອງເອີຍ ກະປ່ຽນພໍ່ພີ່ນ້ອງເອີຍ ພຸ້ນ ພໍ່ກະໄດ້ປານຄັນໄຮ່ຄັນນາທ່ານຜູ້ຊົມເອີຍ ກະໜ້າຈະຍັງບໍ່ຫຼາຍທ່ານຜູ້ຊົມເອີຍ ທາງນີ້ກະແລ້ວລຽບຮ້ອຍທ່ານຜູ້ຊົມເອີຍ ກະເຮົາມາບໍ່ທັນເດ້ພີ່ນ້ອງເອີຍ ເພາະວ່າເຮົາກະຄັບກະຄາພີ່ນ້ອງເອີຍ ວຽກງານເຮົາຍັງບໍ່ທັນແລ້ວທ່ານຜູ້ຊົມເອີຍ ກະໄດ້ ມື້ນີ້ກະຍາດໂອກາດຍາດເວລາພີ່ນ້ອງເອີຍ ກະໄດ້ມາພັກຜ່ອນທ່ານຜູ້ຊົມເອີຍ ກະໄດ້ມາ ຊິໄດ້ມາຊ່ວຍເພິ່ນໄຖນາໃຫ້ມັນແລ້ວມື້ນີ້ພີ່ນ້ອງເອີຍ. ທາງນີ້ບາງຄົນເຂົາເຈົ້າກະໄຖແລ້ວລຽບຮ້ອຍພີ່ນ້ອງ ກະບາງຄົນກະຍັງຄືກັນພີ່ນ້ອງເອີຍ. ພີ່ນ້ອງເອີຍ ພຸ້ນ ຈັ່ງໃດກະມາຕິດຕາມຮັບຊົມຕື່ມ ພີ່ນ້ອງເອີຍ ວ່າບັນຍາກາດວ່າຈະເປັນຈັ່ງໃດມື້ນີ້ ທ່ານຜູ້ຊົມເອີຍ. ກະເພິ່ນກະຊິໄດ້ໂຕ້ຫວ່ານພ້ອມກັນກັບນ້ອຍບ່າວລາວໃຕ້ ກະຄືຊິຍາວຂຶ້ນພໍສົມຄວນ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ນີ້ແມ່ໄດ້ໄປຫາເຫັດ ພີ່ນ້ອງເອີຍ ຫາເຫັດ ກະໄດ້ເຫັດອັນນີ້ ພີ່ນ້ອງເອີຍ ເຫັດລະໂງກ ເຫັດຖ່ານ ພີ່ນ້ອງເອີຍ. ໂອ້ ນ້ອຍ ທັງໜໍ່ໄມ້ ທ່ານຜູ້ຊົມເອີຍ ກະໄດ້ພໍກິນຄາບເຊົ້າເດ້ ທ່ານຜູ້ຊົມເອີຍ. ພຸ້ນ ນີ້ພີ່ນ້ອງເອີຍ ນ້ອງສາວເພິ່ນໄດ້ເອົາອອກມາ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ແລ້ວກະນ້ອງ ແລ້ວກະຫຼານກະຢາກລ້າງນຳ ພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ຄືຊິແຊບ ພີ່ນ້ອງເອີຍ ດົນໆໄດ້ກິນເທື່ອເດ້ ພີ່ນ້ອງເອີຍ. ມີເຫັດຖ່ານ ເຫັດຖ່ານ ເຫັດລະໂງກ ພີ່ນ້ອງເອີຍ ສີຂາວ ສີເຫຼືອງ ພີ່ນ້ອງເອີຍ. ມີແຕ່ສີເຫຼືອງ ທ່ານຜູ້ຊົມ ສີຂາວຄືບໍ່ເຫັນ ພີ່ນ້ອງ ບໍ່ມີຄົນເດ. ໂອ້ ຢູ່ໃນ ພີ່ນ້ອງເອີຍ ເຫັດຖ່ານ ເຫັດບົດນ້ຳ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເຂົ້າກ້າຂອງຄຸນພໍ່ຄຸນແມ່ ພີ່ນ້ອງເອີຍ ກະຍາວພໍສົມຄວນ ທ່ານຜູ້ຊົມເອີຍ. ກະໜ້າຊິໄດ້ສ່ຳກັນກັບກ້າທາງອັນນັ້ນ ຄອບຄົວນ້ອຍບ່າວລາວໃຕ້ ພີ່ນ້ອງເອີຍ. ພຸ້ນ ທາງນັ້ນພໍ່ເພິ່ນໄດ້ປັ່ນຄັນນາ ແລ້ວກະນ້ອງຊາຍເພິ່ນໄດ້ໄຖນາ ພີ່ນ້ອງເອີຍ. ກະບັນຍາກາດຢູ່ຕາມທົ່ງໄຮ່ທົ່ງນາ ພີ່ນ້ອງເອີຍ ເຂົ້ານ້ຳໃນຕາມທົ່ງໄຮ່ທົ່ງນາກະຫຼາຍພໍສົມຄວນ ທ່ານຜູ້ຊົມເອີຍ. ກະມີສ່ວນທາງໂຄກ ຫຼືວ່າທາງໂນນ ພີ່ນ້ອງເອີຍ ກະນ້ຳໃນກະບໍ່ມີ ພີ່ນ້ອງເອີຍ ມີແຕ່ທາງຕ່ຳ ພີ່ນ້ອງເອີຍ. ພີ້ ກະຖືວ່າມີຫຼາຍພໍສົມຄວນ ທ່ານຜູ້ຊົມເອີຍ. ກະຍັງອີກບໍ່ຫຼາຍໄຮ່ ພີ່ນ້ອງເອີຍ ກະໜ້າຈະປະມານເບິ່ງ ສອງ ສີ່ ຫ້າ ຫົກໄຮ່ ພີ່ນ້ອງເອີຍ ຫົກໄຮ່ ກະຄືວ່າມື້ນີ້ຄືຊິແລ້ວ ທ່ານຜູ້ຊົມເອີຍ. ປາດ ພີ່ນ້ອງເອີຍ ດອກມະຂາມ ພີ່ນ້ອງເອີຍ ມື້ນີ້ຫຼາຍພິລຶກພິໂລ ພີ່ນ້ອງເອີຍ. ພີ້ແຫຼະທ່ານຜູ້ຊົມເອີຍ ດອກຂຶ້ນມາຫຼາຍຂະໜາດ ພີ່ນ້ອງເອີຍ. ພຸ້ນ ຖ້າວ່າມັນເປັນໝາກນີ້ ຖືວ່າກິນບໍ່ເບິດ ພີ່ນ້ອງເອີຍ. ພຸ້ນ ນີ້ ດອກໝາກຂາມ ພີ່ນ້ອງເອີຍ.